ສະບາຍດີ ບັນຍາກາດຍາມເຊົ້າທຸກຄົນເນາະ. ມື້ນີ້ບ່າວສຽງຊຳໃຕ້ ແລ້ວກະເອກຄົນເດີນທາງເດີ ວ່າຈະເດີນທາງເຂົ້າຊອຍ ຊອຍນີ້ເປັນຄັ້ງທຳອິດເນາະ ນັ້ນກໍຄືຊອຍແຍກຢູ່ທີ່ບ້ານດອນ ເມືອງຊຳເໜືອ ແຂວງຫົວພັນທຸກຄົນ. ກຽມຈະເຂົ້າໄປເຂດນີ້ກໍຄືທາງເຂດບ້ານເຕື່ອມ ເມືອງແວນເນາະ ບ້ານໂຄ້ງອອກໄປເຊີຊຳເຕີພຸ້ນແຫຼະເນາະ. ແຕ່ວ່າຈະມາຖາມເຂົາເຈົ້າເບິ່ງດູວ່າຍັງປະມານຈັກຫຼັກເນາະ ຈັ່ງຊິຮອດ. ກໍເລີຍ ໂອ້ ມີທາງນີ້ ລ່ອງແວນ ນີ້ໆໆ ລ່ອງແວນຍິນດີຕ້ອນຮັບ. ໂອ້ Welcome to ເມືອງແວນ ບ້ານດອນ ບ້ານເມືອງຍອງ 4 ກິໂລ ບ້ານດອນ ບ້ານເມືອງແວນ 23 ບ້ານດອນ ບ້ານພຽງ 31 ບ້ານດອນ ບ້ານນາຕັງ 32 ບ້ານດອນ ບ້ານໂຄ້ງ 38 ບ້ານດອນ ບ້ານເຮົາໄຕ 38 ບ້ານດອນ ບ້ານເຕື່ອມ 40. ໂອ້ ຈຸດໝາຍເຮົາຈະໄປນີ້ກໍຄື 40 ກິໂລທຸກຄົນ. ວ້າ ເບິ່ງເອົາ ມັນຊິໄຫວຢູ່ວະ? ຖ້າເຮົາໄປຈຸດໃດຈຸດໜຶ່ງເນາະ ຄັນຖ້າວ່າໄປບໍ່ໄດ້ ເຮົາກໍຈະກັບເນາະ. ໄປ ກຽມຕິດຕາມຊົມໄປນຳກັນເດີທຸກຄົນເດີ. ນີ້ເຂດຊົນນະບົດ ກ່ອນຈະເດີນທາງ ເຮົາກໍເບິ່ງບັນຍາກາດຮ້ານນ້ອຍແຄມທາງທຸກຄົນ. ນີ້ເພິ່ນວ່າບໍ່ແມ່ນໜໍ່ຂົມ ໜໍ່ຫວານ ໜໍ່ຫວານປູກ ໜໍ່ຫວານປູກວ່າ. ໂອ້ ໜໍ່ແຫຼ ໜໍ່ນະ ໜໍ່ແທ້ ໜໍ່ແຫຼແທ້ ໜໍ່ແຫຼ ວ່າກໍຄ້າຍຄືກັບໜໍ່ຂົມເລີຍເນາະ ແຕ່ວ່າບໍ່ຂົມ ເພິ່ນວ່າໜໍ່ຫວານ. ນີ້ ນີ້ກໍໝາກແຄນເນາະ. ຍັງຫອມດີບໍ່? ໝາກແຄນ ນ້ຳເຟິງເດືອນ 5 ວ່ານີ້. ແມ່ນ ຍັງບໍ່ຮອດເດືອນ 5 ມັນຈະຫວານບໍ່ວ່າແມ່? ແມ່ນ ຫວານ ຫວານ. ນ້ຳເຟິງເດືອນ 3 ເນາະ ນ້ຳເຟິງເດືອນ 3 ເຈເດືອນ 3 ວົງມື ເພິ່ນຂາຍກະຕຸກໜຶ່ງປານເລີນີ້? ຕຸກລະ 200,000 100,000 ກະຕຸກລະ 200,000 ອັນນ້ອຍນີ້ 100,000 ເນາະ. ອໍ ໄປທຸກຄົນ ກະກຽມຈະເດີນທາງເນາະ. ເປັນແນວເລີກະຕິດຕາມຊົມເບິ່ງບັນຍາກາດນຳບ່າວສຽງໄດ້ເດີເນາະ. ຕອນນີ້ບ່າວສຽງຊຳໃຕ້ ແລ້ວກະເອກຄົນເດີນທາງເນາະ ກະເດີນທາງເຂົ້າມາຈາກສາມແຍກບ້ານດອນເຂົ້າມາເນາະ ກະເປັນເສັ້ນທາງດິນແດງເນາະ ເສັ້ນທາງດິນແດງ ແລ້ວກໍເສັ້ນນີ້ຈະອອກໄປຮອດທາງເມືອງຊຳເຕີພຸ້ນແຫຼະເນາະ ຫຼືວ່າເມືອງຊຳໃຕ້ພຸ້ນແຫຼະ ອອກໄປເຊີບ້ານເຮົາ ບ້ານໂຄ້ງບໍ່ ຊິຍັງມີຫຼາຍໆບ້ານ ແຕ່ວ່າຈຸດໝາຍປາຍທາງຂອງສອງອ້າຍນ້ອງມື້ນີ້ເນາະ ເອກຄົນເດີນທາງກັບບ່າວສຽງກະຈະຮອດນີ້ແຫຼະ ບ້ານເຕື່ອມເນາະ 40 ຫຼັກ 40 ກິໂລ ແລ້ວກໍຈະກັບມານອນຢູ່ທີ່ຊຳເໜືອອີກ. ແລ້ວກະຖ້າເບິ່ງຕາມສະພາບ ແລ້ວກໍເວລາວ່າງໆເນາະ ຕອນບ່າວສຽງກັບທາງຊຳເຕີກໍຈະມາເສັ້ນນີ້ແຫຼະ ຈະກັບເສັ້ນນີ້ ແລ້ວຈະອອກໄປທາງບ້ານເຮົາ ບ້ານໂຄ້ງ ໄປຂ້າມນ້ຳຊຳພຸ້ນລະເນາະ ອອກໄປເຊີຫ້ວຍໄຂ່ ເພິ່ນວ່າອອກໄປເຊີທາງ ອັນ ບ້ານນາຢາງ ເມືອງຊຳເຕີ ແຂວງຫົວພັນ ໄປທາງນັ້ນນະເນາະ. ໂອກາດໜ້າເນີ ທຸກຄົນກໍຢ່າລືມຕິດຕາມເບິ່ງເນາະ ບ່າວສຽງຈະເດີນທາງເຂດຊົນນະບົດ ເມືອງຊຳໃຕ້ ເມືອງຊຳເໜືອນີ້ ແຂວງຫົວພັນນີ້ເຮີທົ່ວເນາະ. ແຕ່ຕອນນີ້ກໍເດີນທາງທ່ຽວຊົມເບິ່ງທາງບ້ານເຕື່ອມກ່ອນເນາະທຸກຄົນ. ເຂດນີ້ເຂົາເຈົ້າເຮັດນາເດ້ ເຂດນີ້ນີ້ ທົ່ງນາກວ້າງເຂດ. ໂອ້ ນີ້ມີໂຮງຮຽນ ໂຮງຮຽນມັດທະຍົມຕອນຕົ້ນບ້ານດອນນີ້. ໂອ້ ໂຮງຮຽນມັດທະຍົມຕອນຕົ້ນບ້ານດອນເນາະ. ສຳລັບສາຍທາງນີ້ກໍຄືເພິ່ນກໍຈະກຽມລົງທໍ່ ຫຼືວ່າສ້າງນີ້ນີ້ ສ້າງທາງອີກແຫຼະຄືເນາະ. ອີກບໍ່ນານນະ ກໍຄືຈະມີທາງງາມບໍ່ຈັກນີ້. ບ່າວສຽງຊຳໃຕ້ກໍເປັນຄັ້ງທຳອິດເລີຍເດີທຸກຄົນ ທີ່ໄດ້ເດີນທາງໄປທາງສາຍນີ້ວ່າຊັ້ນຊະເນາະ. ໂຮງຮຽນບ້ານດອນ. ໂອ້ ອາກາດນີ້ເຢັນເດີ ອາກາດນີ້ເຢັນ ເຢັນເດີທຸກຄົນ ອາກາດນີ້ເຢັນເນາະ. ໄປ ປ່າໄມ້ຍັງຂຽວງາມເລີຍ ແຖວນີ້ຂຽວງາມອຸ້ມທຸ່ມເລີຍແຫຼະ. ມີທົ່ງນານີ້ ນີ້ທົ່ງນາ. ໂອ້ ທົ່ງນາກວ້າງເດ້ທີນີ້ ກຽມຈະເຂົ້າສູ່ລະດູການເຮັດນາແລ້ວເດ້. ເສັ້ນທາງກໍງາມຢູ່ເດ້ນີ້ ນີ້ ແຕ່ວ່າຍັງບໍ່ທັນໄດ້ລົງແຮ່ຊື່ໆເນາະ. ເສັ້ນທາງນີ້ ຖ້າລະດູຝົນນີ້ກໍຄືຈະເດີນທາງໄປຍາກສຸດແລ້ວແຫຼະເນາະ. ຍາມແລ້ງນີ້ລະຂີ້ຝຸ່ນເນາະ. ທາງໜ້າເຮົານີ້ກໍຈະ ດຽວໄປເບິ່ງ ເມື່ອກີ້ເຫັນບ້ານເດ້ ມີບ້ານເນາະ ກຽມຈະຮອດບ້ານເຂົາແລ້ວເນາະ. ໂອ້ ມີວັດ ມີວັດແດ່ ກະຄືຈະແມ່ນບ້ານຜູ້ລາວເນາະ ເຂດນີ້. ໂອ້ ບໍ່ແມ່ນເມືອງແວ່ນນີ້ເລີຍບໍ? ໂອ້ ສາຍນ້ຳ ໂອ້ ບ້ານໃຫຍ່ເລີຍບ້ານນີ້. ໂອ້ ບ້ານໃຫຍ່ເລີຍແຫຼະ ມີທົ່ງນາແຫຼະ. ຈັກວ່າເອີ້ນຊື່ບ້ານເລີຍກໍຍັງບໍ່ຮູ້ເນາະ. ເຮົາໄປຈະເບິ່ງນຳກັນວ່າຈະເປັນບ້ານເດີແທ້. ເມືອງຊຳເໜືອບ້ານ ໂອ້ ບໍ່ເຫັນໃນປ້າຍ ມັນເພໃນປ້າຍ. ໂອ້ ຄັກແທ້ ບ້ານນີ້ມີທົ່ງນາກວ້າງໆ ແລ້ວກໍມີສາຍນ້ຳເລາະຕາມຕີນບ້ານ. ນີ້ມີວັດໃຫຍ່ທາງເທິງນີ້ ບ້ານເມືອງຢອງເນາະ. ນີ້ກໍຄືບ້ານເມືອງຢອງທຸກຄົນ ບ້ານເມືອງຢອງ ເມືອງຊຳເໜືອ ແຂວງຫົວພັນເນາະ ບ້ານເມືອງຢອງ. ບ້ານຢູ່ຕາມລຽບຫ້ອມພູເຂົາເນາະ. ບ້ານເມືອງຢອງ. ໂອ້ ງາມແທ້ບ້ານນີ້ເນາະ ງາມ ງາມ ງາມ. ສະບາຍດີເອັມ ສະບາຍດີ. ຮະ ເອີ້ນບ້ານເດີ ບ້ານເຮົານີ້ແມ່ ແມ່. ບ້ານເມືອງຢອງ ບ້ານເມືອງຢອງເນາະ. ອໍ ບ້ານເມືອງຢອງ. ໂອ້ ອຸດົມສົມບູນແທ້ບ້ານນີ້. ຕັ້ງບ້ານລຽບຕາມສາຍນ້ຳ ເອີ້ນສາຍນ້ຳເດີແມ່ ນ້ຳຢອງ ສາຍນ້ຳຢອງ. ເອົາ ຄືຮ້ອງອັນດຽວກັນ. ອໍ ບ້ານເມືອງແວ່ນນີ້ຍັງໃກ້ບໍ່? ຍັງໃກ້ຫວາ? ອໍ ອໍ ເລາະເມືອງລົງໄປນັ້ນນະ. ບັນຍາກາດຄັກເລີຍເນາະ. ມື້ກ່ອນນັ້ນ ເອື້ອຍໜຶ່ງເພິ່ນຂຶ້ນລົດມານຳດຽວຊື່ເລີຍເນາະ. ຄັ້ງທຳອິດເລີຍໄດ໋ທີ່ໄປ ໄດ້ເດີນທາງມາສາຍນີ້ທຸກຄົນ. ຄົນບ້ານນີ້ແຫຼະ ຊື່ເລີຍ FC ບ່າວຕຽງ. ຜູ້ສາວນ້ອຍໄປສອນມາ ໄປສອນກະເດີມາລູກ ໄປສອນຫ້ອງເມືອງລຸ່ມນີ້ ໄດ້ບໍ່? ໂອ້ ກະເດີເບິ່ງດູປານະ. ອີຫຼ້າໃສ່ອີຫຼ້າເດ້. ໂທ້ໆ ໂອ້ ຫຼາຍໆແທ້ປານ້ອຍນີ້. ມາເອົາຂະໜົມກ່ອນ ມາ ໄປ ເອົາຂະໜົມລູກ. ເຈົ້າຂະໜົມເພິ່ນເດີ. ເອົາຂະໜົມ ເອົາອີຫຼ້າເລີຍລະບໍ່ນະ. ເອົາຂະໜົມໃຫ້ລູກບ້ານນະ. ເອົາ ເພິ່ນຊິເປັນສາວແລ້ວ ເພິ່ນອາຍ. ໂອ້ຍ ໜາວເນາະລູກ ກະເດີລູກໄດ້ບໍ່? ຂະໜົມເດ້. ໂອ້ ໄດ້ແທ້ເນາະນີ້ ນີ້ໆ ປານ້ອຍ ຄັກແທ້ເນາະ ດຸໝັ່ນເນາະ ຜູ້ສາວນ້ອຍບ້ານເຮົາ. ວ່າບໍ່ໜາວນີ້ບໍ່ແມ່ນ. ໂອ້ ອາກາດໜາວ. ບ້ານເມືອງຍອງເນາະ ຊົນນະບົດບ້ານເມືອງຍອງ. ເຮືອນເຂົາເຈົ້າກໍຍັງງາມໆເດ້. ໂອ້ ມີຄວາມສຸກເລີຍເນາະບ້ານນີ້ ຕັ້ງລຽບສາຍນ້ຳເນາະ ສາຍນ້ຳຍອງ ສາຍນ້ຳກໍໄດ້ໄຫຼອອກສູ່ນ້ຳແບນເນາະ ສາຍນ້ຳແບນ. ເຂດນີ້ເຂົາເຈົ້າເຮັດນານີ້ ສ່ວນຫຼາຍເຮັດນາໝົດເນາະ ມີທົ່ງນາກວ້າງທາງລຸ່ມນີ້. ບ້ານເມືອງຍອງ ຕັ້ງບ້ານລຽບຕາມສາຍທາງເນາະ. ໂອ້ ມີຮ້ານນ້ອຍໃນນີ້ ມີຮ້ານນ້ອຍ. ໂອ້ຍ ຜູ້ສາວນ້ອຍໜ້າຮັກ ຫັນດີ ໄປເລາະອິນລະຫວາ. ມາຮອດອີແລ້ວເນາະ ຫັນດີ. ໂອ້ ພີ່ນ້ອງດຽວມາຕາມມານີ້ ນີ້ ຢູ່ພັດເຕີຫັ້ນນະ ເນາະ. ໂອ້ຍ ລູກສາວນ້ອຍໜ້າຮັກແທ້ຫວາ ຈະເອົາຂະໜົມເຮີນີ້ ມາ ມາ ມາເອົາຂະໜົມ. ກີ່ຄົນ? ສອງຄົນບໍ? ສາມຄົນເນາະ. ມາ ຈະເອົາຂະໜົມເຮີ. ໂອ້ ເອົາ ຂອບໃຈເດີ ຂອບໃຈເດີ. ມາ ມາ ມາອີກ ມາ ມາ ມາ. ໂອ້ຍ ຕິດສະຕິກເກີແລ້ວຫວາແກ້ມນະ. ມາ ມາ ຍັງ ຍັງ ເອົາມື ເອົາມື ເອົາ. ໂອ້ຍ ມາຕາມມາແລ້ວກໍເຫັນເນາະ ໄທບ້ານດຽວເພິ່ນເດ້ນີ້ ພີ່ນ້ອງດຽວອີກທຸກຄົນ. ໂອ້ ໄດ້ເຮືອນງາມເລີຍເນາະ ເຮັດເຮືອນງາມເລີຍເດ້ນີ້. ມາວ່າເອົາຂະໜົມມາ ຜູ້ບ່າວນ້ອຍ ລົງມາອີກ ເອົາຂະໜົມເຮີ. ມາ ມາ. ບໍ່ຕ້ອງຢ້ານດອກ ບໍ່ເອົາໄປນັ້ນດອກ ຢ້ານລ້ຽງ. ໂອ້ ເອເຮືອນເນາະ ບ້ານນີ້ກໍເນາະ 50 ປາຍ 50 ປາຍເຮືອນນະ. ໂອ້ ມາເລີຍ ມາເລີຍ. ບັນຍາກາດບ້ານເມືອງຍອງເນາະ. ໂອ້ ທົ່ງນາບ້ານ ສ້າງເຮືອນສ້າງນີ້ລຳບາກ ທົ່ງນາບ້ານເມືອງຍອງ. ໂອ້ ກວ້າງອີ່ຫຼີເລີຍເນາະ ຄືຊິແມ່ນເຂົ້າໄກ່ນ້ອຍໝົດແລ້ວນີ້. ນ້ຳຫ້ວຍ ຫ້ວຍນ້ຳຍອງ ອອກເຊີນ້ຳແບນເນາະ ອອກເຊີນ້ຳແບນ ໄຫຼອອກໄປເຊີນ້ຳຊຳພຸ້ນລະເນາະ. ກຳລັງສ້າງເຮືອນໃໝ່ຫຼາຍຫຼັງຢູ່ເຂດນີ້ກໍເນາະ. ທີ່ວ່າເຮົາມານີ້ ເຂົາກໍແປກໜ້າເດ້ ເຂົາເຈົ້າ ໂອ້ ຢ້ານ ຢ້ານຊອກເລັກນ້ອຍພຸ້ນຫວາ. ໂອ້ ມີໂຮງໝໍເນາະ ໂຮງໝໍນ້ອຍເດ້ ໂຮງໝໍນ້ອຍບ້ານເມືອງຍອງ ມີໂຮງໝໍ ໂຮງຮຽນ. ໂອ້ ບ້ານຍັງຫຼາຍ ຍັງຫຼາຍເຮືອນເດ້ເຂດທາງນີ້. ນີ້ມີບ້ານຍາວໆໄປທາງນີ້ເດ້. ເນາະ ແຄມຫ້ວຍນີ້ ຫ້ວຍນ້ຳ. ໂອ້ ນ້ຳນີ້ໄຫຼຕະຫຼອດເລີຍເດ້ນີ້. ຕັ້ງບ້ານຕາມແຄມຕີນພູ ແລ້ວກໍແຄມທົ່ງນາເນາະ. ໂອ້ ກຳລັງສ້າງເຮືອນນີ້ທາງນັ້ນ. ນີ້ກໍຄວາມອຸດົມສົມບູນຂອງເຂດຊົນນະບົດ ກໍຄືປະມານນີ້ແຫຼະທຸກຄົນ ທີ່ເຮົາເບິ່ງເຂົາເຈົ້ານີ້ຢູ່ຕາມນີ້ກໍມີຄວາມສຸກໄປຕາມນີ້ແຫຼະເນາະ ຕາມພາສາບ້ານໆ ນີ້ແຫຼະເນາະ. ໂອ້ ບ້ານນີ້ຍາວເລີຍ ບ້ານເມືອງຍອງນີ້ເນາະ ຍາວ. ກາຍບ້ານເມືອງຍອງໄປນີ້ກໍເຂົ້າສູ່ບ້ານເມືອງແວນເນາະ ບ້ານເມືອງແວນ. ໂອ້ ຂີ່ລົດອ້ອມທົ່ງນານີ້ກໍສົມຄວນເນາະ ນີ້ທາງລົດຈະອ້ອມລຽບຕາມທົ່ງນານີ້ເນາະ. ນີ້ເຂົາເຈົ້ານິຍົມປູກໝາກເກົາເນາະ ໝາກເກົານີ້ກິໂລໜຶ່ງ 8000 ກີບເດ້ ໝາກ ເຫັນເຂົາປູກຫຼາຍຢູ່ເນາະນີ້ ຕາມປ້ອມພູ ຫຼື ສັນພູແມ່ນໝາກເກົາເນາະ ໝາກເກົາ ສົ່ງອອກຫວຽດນາມພຸ້ນແຫຼະ ເຂົາເຈົ້າຈະມີໂຄງການມາໃຫ້ປູກເນາະ. ໂອ້ ເຈົ້າຂອງເພິ່ນບໍ່ນີ້? ອໍ ນີ້ ໂອ້ ສະບາຍດີ. ປ້າ ເຮັດສວນຊະວ່ານີ້. ແມ່ນລະ. ໂອ້ ອັນປູກໝາກເກົາປານນີ້ແມ່ນເນາະ? ແມ່ນເລີຍ. ໂອ້ ສວນພໍ່ນີ້ກວ້າງບໍ່ເຂດນີ້? ກໍກວ້າງ ກວ້າງ. ອັນນັ້ນໄຮ່ຍານ ໄຮ່ຍານ. ປູກຍານວ່າ ປູກຍານ. ປ້າ ໝາກເກົາກັບໝາກກ້ວຍ ໝາກເກົາ ໝາກກ້ວຍ ຍານ ຢູ່ໃນສວນດຽວນີ້ເລີຍ ຢູ່ໃນສວນດຽວ. ຍານນີ້ຮອດລະດູໃດ ອັນເກັບຜົນປູກອະ? ຍາມເດືອນ 12 ໄປໜ້ານີ້ລະ ເດືອນ 12 ຈະໄດ້ເອົາອັນເລີໄປຂາຍຍານຫັ້ນ? ເອົາຢາງມັນ ຢາງມັນ. ມີໂຄງການຫວາ? ມີໂຄງການມາໃຫ້ປູກ ແຕ່ວ່າອັນນີ້ກໍອອກທຳມະຊາດ. ໂອ້ ອັນນີ້ທຳມະຊາດເລີຍ ແລ້ວຮັກສາໄວ້ແມ່ນບໍ່? ຮັກສາໄວ້ ເພິ່ນໃຫ້ ເຈົ້າ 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 ມັນລະອອກມາລະຈົ່ງໄວ້. ເຮົາເອົາອັນຢາງມັນໄປຂາຍໄດ້ກິໂລໜຶ່ງຈັກພັນ? ກິໂລໜຶ່ງ 3-4 ແສນພຸ້ນລະ. ໂອ້ ຄືວ່າແພງແທ້ຫວາ? ປີກໍຍັງກາຍມື້. ໂອ້ ທຸກຄົນ ອັນນີ້ແຫຼະຜົນໄດ້ຮັບຂອງເຂດຊົນນະບົດເຮົາ ຍານກໍໄດ້ກິໂລໜຶ່ງ 3 ເຖິງ 4 ແສນ ແລ້ວກໍໝາກເກົາ ໝາກເກົານີ້ລະດູໃດເກັບນະ? ເກົາກະເດືອນ ເດືອນ 8 ເດືອນ 9. ປ້າ ແຕ່ລະປີນີ້ສະຫຼຸບລາຍຮັບນີ້ບໍ່ທຳມະດາໄດ໋ເນາະ. ແມ່ນ ເກົາກໍເກືອບເຂົ້າເປັນ 10 ປາຍລ້ານຫັ້ນລະ ໝາກເກົານະ. ປ້າ ທຸກຄົນ ນີ້ແຫຼະ ນີ້ຄືຄວາມສຸກທີ່ແທ້ຈິງຢູ່ເຂດຊົນນະບົດເຮົາທຸກຄົນເນາະ ມີຍານ ໝາກກ້ວຍ ໝາກເກົາ ຈົບເລີຍ. ເພິ່ນ ພໍ່ນີ້ຢູ່ບ້ານເລີ? ບ້ານ ຢູ່ເມືອງຍອງ ບ້ານເມືອງຍອງທາງຫຼັງນີ້ເນາະ. ອໍ ໄປທາງນີ້ຍັງໃກ້ບໍ່ ຮອດເມືອງແວນນະ? ບ້ານເມືອງແວນຍັງໃກ້ບໍ່? ຍັງໄກ ຍັງໃກ້ 16 ຫຼັກ ຍັງ 16 ກິໂລ. ອໍ ເຈົ້າ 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 ອ້າວ ຂອບໃຈຫຼາຍເດີ. ໂອ້ ເນາະທຸກຄົນ ນີ້ແຫຼະຄືລາຍຮັບຂອງເຂດຊົນນະບົດເນາະ ທີ່ເຂົາເຈົ້າມີຜົນປູກຈາກທຳມະຊາດເນາະ. ນີ້ກະຂາກັບຈາກບ້ານຫ້ວຍຍອງເນາະ ບ້ານນີ້. ໂອ້ ບັນຍາກາດຍາມແລງ. ບ້ານປ່າບ້ານເຂົາແທ້ໆເລີຍເນາະ. ໂອ້ ມີເຮືອນງາມເລີຍເດ້. ວຍຍອງ ບ້ານຫ້ວຍຍອງ. ໂອ້ ໜໍ່ຄົມເອເນາະ ໜໍ່ຄົມ ໜໍ່ຄົມ.